ສະຫາຍ ເຮືອງເກືອງ ປະທານປະເທດແຫ່ງ ສສ ຫວຽດນາມ ເດີນທາງມາຮອດ ສປປ ລາວ ແລ້ວໃນມື້ນີ້ ກໍຄືໃນວັນທີ 24 ເມສານີ້ເນາະ ໂດຍຕາມການເຊື້ອເຊີນຂອງທ່ານ ທອງລຸນ ສີສຸລິດ ເພື່ອສືບຕໍ່ຮັດແໜ້ນສາຍພົວພັນແບບພິເສດ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍກ່ຽວຂ້ອງກັບຄວາມສຳພັນລາວ-ຫວຽດ, ເພາະວ່າລາວ-ຫວຽດກໍຖືວ່າເປັນປະເທດໜຶ່ງທີ່ຕໍ່ສູ້ນຳກັນມາຢ່າງຍືດຍາວຍາວນານເນາະ, ຖືວ່າເປັນພັນທະມິດທີ່ດີຕໍ່ກັນສຳລັບລາວ ແລະ ຫວຽດ. ແລະ ກໍຄືໃນມື້ນີ້ເນາະ ໃນຕອນບ່າຍຂອງວັນທີ 24 ເມສານີ້ ກໍຄືສະຫາຍ ເຮືອງເກືອງເນາະ, ສະຫາຍ ເຮືອງເກືອງ ປະທານປະເທດແຫ່ງ ສສ ຫວຽດນາມ ພ້ອມດ້ວຍຄະນະຜູ້ແທນ ໄດ້ເດີນທາງມາຮອດສະໜາມບິນວັດໄຕ ສປປ ລາວ ກໍຄືນະຄອນຫຼວງວຽງຈັນ ແລະ ທາງການລາວເອງກໍໄດ້ຈັດພິທີຕ້ອນຮັບຢູ່ທີ່ສະໜາມບິນວັດໄຕ ໂດຍມີສະຫາຍ ນາງ ເຂັມມະນີ ພົນເສນາ ຫົວໜ້າຫ້ອງວ່າການສຳນັກງານປະທານປະເທດ ທັງຍັງເປັນລັດຖະມົນຕີກຽດຕິຍົດ ພ້ອມດ້ວຍຄະນະຝ່າຍລາວ ແລະ ຫວຽດນາມ ຕ້ອນຮັບຢ່າງອົບອຸ່ນ. ອັນນີ້ກໍຖືວ່າທາງການລາວກໍໄດ້ຈັດພິທີຕ້ອນຮັບປະທານປະເທດຈາກ ສສ ຫວຽດນາມ ຢ່າງອົບອຸ່ນເນາະ. ແລະ ບັດນີ້ເຮົາມາເບິ່ງໃນຂ່າວທີ່ທາງຂ່າວເສດຖະກິດການຄ້າທີ່ເຂົາເຈົ້າໄດ້ຂຽນໄວ້, ດຽວເຮົາຈະອ່ານໃຫ້ທ່ານຜູ້ຊົມໄດ້ຟັງເນາະ. ກໍຄືລາວ-ຫວຽດນາມ ສືບຕໍ່ຮັດແໜ້ນສາຍພົວພັນແບບພິເສດ ໂດຍການຕອບສະໜອງຕາມຄຳເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ, ສະຫາຍ ເຮືອງເກືອງ ປະທານປະເທດແຫ່ງ ສສ ຫວຽດນາມ ໄດ້ເດີນທາງມາຢ້ຽມຢາມລັດຖະກິດ ສປປ ລາວ ໃນວັນທີ 24 ຫາ 25 ເມສານີ້ ເພື່ອເພີ່ມທະວີ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດລາວ ແລະ ຫວຽດນາມ. ອັນນີ້ກໍຈະເປັນການສືບຕໍ່ຮັດແໜ້ນສາຍພົວພັນແບບພິເສດເນາະ ລະຫວ່າງລາວ-ຫວຽດ. ກໍຄືພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດທີ່ສຳນັກງານປະທານປະເທດ ໃນຕອນບ່າຍຂອງວັນທີ 24 ເມສາ 2025 ໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ ແລະ ທ່ານສະຫາຍ ເຮືອງເກືອງ ປະທານປະເທດແຫ່ງ ສສ ຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງສອງປະເທດ. ຫຼັງຈາກນັ້ນ, ປະທານປະເທດລາວ ແລະ ຫວຽດນາມ ໄດ້ນຳພາຄະນະພັກດຳເນີນການພົບປະສອງຝ່າຍຢ່າງເປັນທາງການ. ໃນໂອກາດດັ່ງກ່າວ, ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ສະຫາຍ ເຮືອງເກືອງ ທີ່ໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານປະເທດແຫ່ງ ສສ ຫວຽດນາມ, ພ້ອມທັງໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມລັດຖະກິດທີ່ ສປປ ລາວ ໃນຄັ້ງນີ້, ເຊິ່ງເປັນຄັ້ງທຳອິດໃນຖານະຕຳແໜ່ງທີ່ມີກຽດສູງສົ່ງນີ້, ທັງເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ທີ່ດີຢູ່ແລ້ວ ໃຫ້ນັບມື້ນັບເຂົ້າສູ່ລວງເລິກ ແລະ ແຕກດອກອອກຜົນຍິ່ງຂຶ້ນ. ພ້ອມນີ້ກໍຍັງໄດ້ຝາກຄວາມຢ້ຽມຢາມຖາມຂ່າວ ແລະ ຄຳອວຍພອນອັນປະເສີດ ໄປຍັງບັນດາການນຳພັກລັດ ແລະ ປະຊາຊົນອ້າຍນ້ອງຫວຽດນາມທຸກຄົນທົ່ວໜ້າ. ພ້ອມກັນນີ້, ສອງສະຫາຍປະທານປະເທດລາວ ແລະ ຫວຽດນາມ ໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນຮ່ວມກັນຢ່າງກົງໄປກົງມາ ແລະ ດ້ວຍບັນຍາກາດໄມຕີຈິດມິດຕະພາບຖານະອ້າຍນ້ອງ, ເຊິ່ງສອງຝ່າຍໄດ້ແຈ້ງໃຫ້ກັນຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມພາຍໃນປະເທດຂອງຕົນ, ໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດສອງປະເທດຍາດມາໄດ້ໃນໄລຍະຜ່ານມາ, ພ້ອມທັງໄດ້ຕີລາຄາການພົວພັນຮ່ວມມືທີ່ຜ່ານມາ ກໍຄື ທິດທາງແຜນການຈຸດສຸມຂອງການຮ່ວມມືລະຫວ່າງສອງປະເທດໃນຕໍ່ໜ້າ. ສອງຝ່າຍໄດ້ມີຄວາມປີຕິຍິນດີເຫັນວ່າການພົວພັນຮ່ວມມືຂອງສອງປະເທດໃນໄລຍະ 1 ປີທີ່ຜ່ານມາ ແມ່ນສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ເປັນຕົ້ນການຮ່ວມມືທາງດ້ານການເມືອງ ສືບຕໍ່ມີຄວາມໄວ້ເນື້ອເຊື່ອໃຈໜັກແໜ້ນໝັ້ນທ່ຽງ ແລະ ນັບມື້ມີຄວາມໃກ້ຊິດສະໜິດສະໜົມການນຳຂັ້ນສູງ ກໍຄືບັນດາກະຊວງ, ຂະແໜງການ ແລະ ທ້ອງຖິ່ນ ໄດ້ມີການພົບປະຢ້ຽມຢາມ ແລະ ໄປມາຫາສູ່ກັນເປັນຢ່າງປົກກະຕິ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດ ຮັກສາໄດ້ຄວາມສະຫງົບຕາມບໍລິເວນຊາຍແດນ, ສະກັດກັ້ນອາຊະຍາກຳຂ້າມຊາດ, ການຂົນສົ່ງຢາເສບຕິດ ແລະ ການມ້າງເພທຳລາຍຂອງອິດທິກຳລັງປໍລະປັກ, ພ້ອມທັງປະສານສົມທົບກັນຢ່າງໃກ້ຊິດຢູ່ໃນເວທີສາກົນຕ່າງໆ. ດ້ານເສດຖະກິດການຄ້າເຫັນວ່າມູນຄ່າການຄ້າສອງສົ້ນເພີ່ມຂຶ້ນໃນແຕ່ລະປີ. ການລົງທຶນຂອງຫວຽດນາມກໍສືບຕໍ່ເປັນປະເທດອັນດັບຕົ້ນໆທີ່ເຂົ້າມາລົງທຶນຢູ່ລາວ. ການຮ່ວມມືດ້ານອື່ນໆ ເຊັ່ນ ດ້ານເຕັກໂນໂລຊີ, ການສຶກສາ, ສາທາລະນະສຸກ, ຖະແຫຼງຂ່າວ, ວັດທະນະທຳ, ກິລາ, ທ່ອງທ່ຽວ, ອົງການຈັດຕັ້ງມະຫາຊົນ ແລະ ການໄປມາຫາສູ່ລະຫວ່າງປະຊາຊົນສອງປະເທດ ກໍໄດ້ຮັບການພັດທະນາຢ່າງຕໍ່ເນື່ອງ ແລະ ບັນດາໂຄງການຮ່ວມມືທີ່ເປັນຍຸດທະສາດລະຫວ່າງສອງປະເທດກໍສືບຕໍ່ມີຄວາມຄືບໜ້າ ແລະ ເປັນຮູບປະທຳ. ພ້ອມດຽວກັນນີ້, ສອງສະຫາຍປະທານປະເທດລາວ-ຫວຽດນາມໄດ້ເຫັນດີເປັນເອກະພາບຈະສືບຕໍ່ຊຸກຍູ້ຂະແໜງການກ່ຽວຂ້ອງກັບສອງຝ່າຍ ເປັນເຈົ້າການໃນການຈັດຕັ້ງປະຕິບັດຢ່າງມີປະສິດທິຜົນບັນດາຂໍ້ຕົກລົງການນຳຂັ້ນສູງຂອງສອງພັກສອງລັດ ກໍຄື ບົດບັນທຶກການຮ່ວມມືຂອງສອງບັນດາກະຊວງ, ຂະແໜງການຕ່າງໆ ທັງສູນກາງ ແລະ ທ້ອງຖິ່ນ, ໂດຍສະເພາະການເຊື່ອມຈອດພື້ນຖານດ້ານເສດຖະກິດຂອງສອງປະເທດ ໂດຍຜ່ານບັນດາໂຄງການຮ່ວມມືທີ່ເປັນຍຸດທະສາດທີ່ສຳຄັນ ເພື່ອເປັນພື້ນຖານອັນສຳຄັນໃຫ້ແກ່ການເຊື່ອມໂຍງພາກພື້ນ ແລະ ທ່າແຮງຂັບເຄື່ອນທາງດ້ານເສດຖະກິດຂອງລາວ ແລະ ຫວຽດນາມໃນອະນາຄົດ. ສະຫາຍເລຂາທິການໃຫຍ່ປະທານປະເທດໄດ້ສະແດງຄວາມຄິດເຫັນຕໍ່ພັກຕໍ່ລັດ ແລະ ປະຊາຊົນຫວຽດນາມອ້າຍນ້ອງທີ່ໄດ້ສະແດງຄວາມເສົ້າສະຫຼົດໃຈ ແລະ ແບ່ງເບົາຄວາມທຸກໂສກຕໍ່ກັບການຈາກໄປຢ່າງບໍ່ມີວັນຫວນກັບຄືນມາຂອງສະຫາຍພົນເອກ ຄຳໄຕ ສີພັນດອນ ຜູ້ນຳປະຕິວັດລຸ້ນກໍ່ຕັ້ງຂອງພັກປະຊາຊົນປະຕິວັດລາວ, ທັງເປັນອະດີດສະມາຊິກພັກຄອມມູນິດອິນໂດຈີນຄົນສຸດທ້າຍຂອງລາວ, ທັງເປັນສະຫາຍທີ່ໃກ້ຊິດຂອງພັກ, ລັດ ແລະ ປະຊາຊົນຫວຽດນາມ, ໂດຍການປະກາດໄວ້ທຸກລະດັບຊາດເປັນເວລາ 2 ວັນ. ພ້ອມທັງໄດ້ສົ່ງການນຳຂັ້ນສູງສຸດມາຮ່ວມໄວ້ອາໄລ ແລະ ຮ່ວມພິທີຊາປະນະກິດສົບລະດັບຊາດ, ເຊິ່ງສະແດງໃຫ້ເຫັນເຖິງສາຍພົວພັນແບບພິເສດທີ່ມີໜຶ່ງບໍ່ມີສອງໃນໂລກລະຫວ່າງສອງປະເທດລາວ ແລະ ຫວຽດນາມ. ພ້ອມນັ້ນກໍໄດ້ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງຍິ່ງມາຍັງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອອັນໃຫຍ່ຫຼວງ, ລ້ຳຄ່າ, ທັນການ ແລະ ມີປະສິດທິຜົນໃຫ້ແກ່ ສປປ ລາວ ໃນພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ກໍຄືໃນໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ໃນຂະນະດຽວກັນ, ສະຫາຍປະທານປະເທດ ເລືອງເກືອງ ກໍໄດ້ສະແດງຄວາມຂອບອົກຂອບໃຈຕໍ່ຄຳເວົ້າອັນຈົບງາມ ແລະ ການຕ້ອນຮັບອັນອົບອຸ່ນ ດ້ວຍໄມຕີຈິດມິດຕະພາບອັນສະໜິດສະໜົມໃນຄັ້ງນີ້, ພ້ອມທັງໄດ້ສະແດງຄຳໝັ້ນໝາຍວ່າຈະສືບຕໍ່ໃຫ້ການຮ່ວມມືຢ່າງໃກ້ຊິດ, ສະໜັບສະໜູນ ແລະ ຊ່ວຍເຫຼືອ ສປປ ລາວ ກໍຄືການຊຸກຍູ້ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ. ພາຍຫຼັງສຳເລັດການພົບປະ, ສະຫາຍ ທອງລຸນ ສີສຸລິດ ແລະ ສະຫາຍ ເລືອງເກືອງ ໄດ້ເຂົ້າຮ່ວມເປັນສັກຂີພິຍານໃນພິທີລົງນາມເອກະສານຈຳນວນສາມສະບັບຄື: ໜຶ່ງ, ໜັງສືເຈດຈຳນົງວ່າດ້ວຍການຊ່ວຍເຫຼືອການກໍ່ສ້າງສຳນັກງານກອງບັນຊາການທະຫານຊາຍແດນກອງທັບປະຊາຊົນລາວ ລະຫວ່າງກະຊວງປ້ອງກັນປະເທດ ສປປ ລາວ ແລະ ກະຊວງປ້ອງກັນປະເທດ ສສ ຫວຽດນາມ. ສອງ, ແຜນການຮ່ວມມືປະຈຳປີ 2025 ລະຫວ່າງກະຊວງຍຸຕິທຳແຫ່ງ ສປປ ລາວ ແລະ ກະຊວງຍຸຕິທຳແຫ່ງ ສສ ຫວຽດນາມ ແລະ ສາມ, ບົດບັນທຶກຊ່ວຍຈຳວ່າດ້ວຍການຮ່ວມມືລະຫວ່າງອຳນາດການປົກຄອງແຂວງອັດຕະປືແຫ່ງ ສປປ ລາວ ແລະ ຄະນະກຳມະການປະຊາຊົນແຂວງຢາລາຍແຫ່ງ ສສ ຫວຽດນາມ ໄລຍະ 2025 ຫາ 2030. ພ້ອມກັນນີ້, ສອງສະຫາຍປະທານປະເທດລາວ ແລະ ຫວຽດນາມ ກໍໄດ້ເຂົ້າຮ່ວມເປັນສັກຂີພິຍານໃນພິທີມອບຮັບໃບອະນຸຍາດລົງທຶນໃຫ້ແກ່ບໍລິສັດໄຟຟ້າເຊຂະໜານ 3 ຈຳກັດ. ແລະ ທີ່ຜ່ານໄປກໍຄືເນື້ອໃນຂ່າວທີ່ທາງຂ່າວເສດຖະກິດການຄ້າເຂົາເຈົ້າໄດ້ຂຽນເອົາໄວ້ເນາະ. ສະຫຼຸບແລ້ວ, ການມາຢ້ຽມຢາມຂອງສະຫາຍ ເລືອງເກືອງ ປະທານປະເທດແຫ່ງ ສສ ຫວຽດນາມ ພ້ອມດ້ວຍຄະນະຜູ້ແທນໃນຄັ້ງນີ້ ກໍຄືຈະມີສາມສະບັບເນາະ, ກໍຄືຈະມາລົງນາມໃນສາມສະບັບ. ໜຶ່ງເລີຍກໍຄືເວົ້າເລື່ອງການຊ່ວຍເຫຼືອກະຊວງປ້ອງກັນປະເທດເນາະ ແລະ ຕໍ່ມາກໍເວົ້າເລື່ອງການຮ່ວມມືລະຫວ່າງກະຊວງຍຸຕິທຳ ແລະ ຕໍ່ມາກໍຄືເວົ້າເລື່ອງອະນຸຍາດໃຫ້ລົງທຶນ ກໍຄືມີໃບອະນຸຍາດໃຫ້ບໍລິສັດເຊຂະໜານ ບໍລິສັດໄຟຟ້າເຊຂະໜານ 3 ເນາະ. ອັນນີ້ກໍຄືສາມສະບັບນຳກັນ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ເນາະ. ສຳລັບທ່ານໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານໃດທີ່ມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.